ເບິ່ງຍາທວດກິນຕຳໝີ່ ສົມວ່າເພິ່ນຢາກແທ້ວ່າທຸກຄົນເອີຍ. ສະບາຍດີໝົດທຸກຄົນເດີ, ມື້ນີ້ແລຊິເຮັດຕຳໝີ່ໄປສູ່ແມ່ຍ່າກັບຍາທວດກິນ ແລສັນຍາເພິ່ນໄວ້ຕັ້ງແຕ່ສອງມື້ກ່ອນພຸ້ນນະ ແຕ່ວ່າບໍ່ໄດ້ເຮັດຈັກເທື່ອ. ຍາທວດເພິ່ນຄິດຮອດຕຳໝີ່ທຸກຄົນ, ເພິ່ນບໍ່ໄດ້ກິນເຫິງເດ້ ໄປຢູ່ນຳນາ ເລີຍກໍເລີຍບອກວ່າ ໂອເຄ ໂອເຄ ສັນຍາເດີຍ່າ ຊິເຮັດຕຳສູ່ກິນແທ້ໆລະບັດນີ້. ມື້ນີ້ລະກໍຈະເຮັດສອງຕຳທຸກຄົນ, ລະຊິເຮັດຕຳໝີ່ແບບທີ່ເຂົາເຈົ້າມັກຫັ້ນເດ້ ລະກໍຈະເຮັດຕຳເສັ້ນເສສວນເດ້. ເພາະວ່າແມ່ຍ່າມັກກິນຈຸ້ມເສສວນ, ບາງເທື່ອເພິ່ນຊິມັກກິນຕຳເສສວນບຸ, ລອງເຮັດໃຫ້ເພິ່ນຊິມ. ແລ້ວກໍມາລວກຜັກລວກໝີ່ທົ່ວໄປແຫຼະທຸກຄົນ. ຫຼັງຈາກນັ້ນກໍປີ້ງແນວກັບໄວ້, ມີຂຽບແດ່ ກຸນຊຽງແດ່ ຊີ້ນຫຼອດແດ່ ມີຫຼາຍອັນຫຼາຍແນວເນາະ, ປີ້ງແນວລະໜ້ອຍໄປກິນກັບຕຳ. ແລະລວກເສັ້ນໝີ່ແລ້ວ ແລ້ວກໍເອົາຜັກລົງໄປລວກ, ຜັກກໍໃສ່ຜັກເທົ່າທີ່ມີຢູ່ຕູ້ເຢັນລະທຸກຄົນ, ມີຜັກສະປີນອກ ຜັກສະປີນັດກໍໃສ່ລົງໄປ. ແລະແລ້ວກຸນຊຽງກັບຂຽບກໍສຸກແລ້ວ, ຕໍ່ໄປແລ້ວກໍຊິປີ້ງຊີ້ນຕໍ່, ມີປີ້ງຊີ້ນແດ່ເນາະ, ແລ້ວກໍມີໄສ້ກອກອີສານ ແຕ່ວ່າເປັນແບບຮາລານ ເປັນແບບສຳລັບຄົນມຸດສະລິມກິນເນາະ, ມັນຈະມີກາຮາລານ. ແລ້ວກໍເອົາທຸກຢ່າງມາປີ້ງໄວ້ເນາະ, ຫຼັງຈາກນັ້ນແລ້ວກໍຊິຕຳເຄື່ອງເຮັດຕຳເລີຍ. ບັດນີ້ເຮັດຫຍັງກໍແບບເຮັດປະລຸບປຸບປັບແປັບດຽວແລ້ວເລີຍຫັ້ນ. ແລ້ວດຽວນີ້ແລະເຮັດວ່າກິນນ້ຳຕານຊາຍແດງໄດ໋ທຸກຄົນ, ບໍ່ທຳມະດາ. ແລ້ວຮູ້ສຶກວ່າໃສ່ນ້ຳຕານຊາຍແດງມັນກໍແຊບອີກແບບໜຶ່ງເລີຍເນາະທຸກຄົນ. ແຕ່ກີ້ແລະກໍບໍ່ຮູ້ເດ້ວ່າຊື້ນ້ຳຕານຊາຍແດງຢູ່ໃສ, ຕອນນີ້ໄປເຫັນຢູ່ຊຸບເປີມາເກັດກໍເລີຍຊື້ມາກິນເລີຍ. ແລະຢູ່ພີ້ບໍ່ມີມະເຂືອໃສ່ ແລະຈິມັກເອົາໝາກແຕງມາໃສ່ແບບນີ້ທຸກຄົນ, ມັນກໍທົດແທນມະເຂືອໄດ້ຢູ່ເນາະໜ້ອຍໜຶ່ງ. ບັດແລ້ວແລະກໍເອົາເຄື່ອງປຸງໝີ່ຫັ້ນນະໃສ່ສອງຫໍ່. ຫຼາຍໆຄົນກໍຢາກໃຫ້ແລະເຮັດຕຳໝີ່ໄວໆສູ່ເພິ່ນກິນ, ແຕ່ວ່າໝີ່ໄວໆບໍ່ມີກາຮາລານຫັ້ນນະ ແລະກໍບໍ່ກ້າເອົາສູ່ເພິ່ນກິນ ຢ້ານມີສ່ວນປະສົມຂອງໝູ. ເພາະວ່າເວລາແລະເຮັດຕຳ ແລະມັກເອົາເຄື່ອງປຸງໝີ່ໃສ່ນຳຫັ້ນນະ, ແລະກໍເລີຍເອົາແຕ່ໝີ່ອິນໂດມີ່ນີ້ລະມາເຮັດຕຳໃຫ້ເພິ່ນກິນ ເພາະວ່າເພິ່ນລຶ້ງແລ້ວ ເພິ່ນກິນຕະຫຼອດ. ແລະຕຳເທື່ອນີ້ແລະໃສ່ປາແດກໃສ່ຫຍັງຄົບສຸດເລີຍທຸກຄົນ, ກະປິແດ່ ເຮັດຄືຕຳແບບລາວໆເຮົາເລີຍນະ. ລອງມາລຸ້ນນຳກັນວ່າແມ່ຍ່າກັບຍາທວດຊິກິນບໍ່. ແລະຕ້ອນນະກໍໃສ່ຕ້ອນຊີ້ນນີ້ແຫຼະທຸກຄົນ, ແລະເອົາຊີ້ນໄປລວນໆແລ້ວກໍມາໃສ່, ເພາະວ່າແມ່ຍ່າກັບຍາທວດເຂົາເຈົ້າຈະບໍ່ກິນໄສ້ກົງໄສ້ກອກອີ່ຫຍັງເລີຍ. ນີ້ແຫຼະເພິ່ນກໍມັກກິນຂຽບນຳ ແລະກໍເອົາຂຽບມາໂຮຍໃສ່ໜ້ອຍໜຶ່ງ. ຕໍ່ໄປກໍຈະເປັນຕຳເສັ້ນດຳ ຫຼືວ່າຕຳເສັ້ນເສສວນ, ກໍຕຳຄ້າຍກັນເລີຍຫັ້ນລະ, ຕ່າງແຕ່ວ່າໃສ່ແຈ່ວເສສວນລົງໄປ. ມັນບໍ່ມີຕ້ອນໃສ່ນະທຸກຄົນ, ຕຳເສັ້ນດຳ ຫຼືວ່າຕຳແຈ່ວເສສວນນີ້ ແລ້ວກໍຕຳໃສ່ຂຽບເອົາ. ບັດແລ້ວທັງສອງຢ່າງກໍພ້ອມເສີບແລ້ວ. ນີ້ ໄປໆ ໄປກິນນຳກັນທຸກຄົນ. ບັດນີ້ນີ້ໃຫ້ຟ້າມາເສີບຊ່ວຍ. ມື້ນີ້ຟ້າກໍເມື່ອຍມາອີກແລ້ວທຸກຄົນ, ໜ້າເຫຍົ້າມາເລີຍ. ຟ້າເລົ່າໃຫ້ແລຟັງວ່າຢູ່ບ່ອນເຮັດວຽກນະ ທັອກຊິກສຸດໆເລີຍທຸກຄົນ, ແມ່ນໃຜກໍອອກວຽກໝົດແລ້ວ ຍັງເຫຼືອແຕ່ຟ້າແຫຼະບໍ່ອອກ. ແລະແລ້ວທຸກຢ່າງພ້ອມເສີບແລ້ວ, ມີຜັກກັບແດ່ທຸກຄົນ. ລະມາເບິ່ງຍາທວດກິນເດີບັດນີ້ເດີ. ເພິ່ນບໍ່ເວົ້າຫຍັງເລີຍທຸກຄົນ, ວ່າແຕ່ແລເອົາມາປະໃສ່ໂຕະ ລະຍາທວດກໍລຸຍເອົາລຸຍເອົາ ແລະຈົນສະອອນ. ກໍສົມວ່າເພິ່ນຢາກອີ່ຫຼີເນາະທຸກຄົນເນາະ, ເພິ່ນກໍກິນແທ້ກິນວ່າຍ່ານ. ສ່ວນເອດາຫັ້ນລະຢ້ານລາວໃຫ້ກິນ ແລະກໍເລີຍເອົານ້ຳຊີອິ້ວສີດໃສ່ເສັ້ນນະມາປະ, ແຕ່ວ່າລາວກໍບໍ່ກິນດອກ ລາວຫຼິ້ນຊື່ໆ. ແລະນະມູຟອອນຈາກຍາທວດບໍ່ໄດ້ເລີຍທຸກຄົນ, ລາວກິນແຊບແຮງນະຍາທວດນະ. ບັດແມ່ຍ່າຫາກະຊິເລີ່ມກິນ, ສ່ວນຍາທວດຫັ້ນໝົດຊິເປັນຈານແລ້ວທຸກຄົນເອີຍ, ແລະຫົວແທ້ຫົວວ່າ. ເພິ່ນກໍບອກວ່າ ຖ່າຍແຕ່ຂ້ອຍນີ້ລະ ຖ່າຍແຕ່ຂ້ອຍນີ້ລະ, ເພິ່ນເວົ້າກວນແຫຼະ, ຍາທວດເພິ່ນມັກກວນກໍ. ແລະກໍບອກວ່າຍ່າກິນເປັນຕາແຊບແທ້ ຊັ້ນກໍຖ່າຍເອົາແຕ່ຍ່າແຫຼະເນາະ. ເພິ່ນກໍບອກວ່າ ເອົາໆ ຖ່າຍນີ້ຊິກິນໂຊ ເພິ່ນວ່າ, ແລ້ວເພິ່ນກໍລຸຍເລີຍທຸກຄົນ. ຢູ່ນຳຍາທວດນະມ່ວນໃດ໋ ແລະຫົວລາວຕະຫຼອດ, ແລະເຮັດຫຍັງມາສູ່ກິນລາວກໍກິນນຳໝົດທຸກຄົນ, ແລະກໍເລີຍມັກເຮັດຂອງກິນສູ່ລາວກິນ. ເບິ່ງທຸກຄົນ, ລ່າສຸດຍ່າກິນໄສ້ກອກອີສານໄດ໋ ແຊບເພິ່ນວ່າ. ສ່ວນແລຫັ້ນກໍລຶ້ງມາແຕ່ໃສກໍບໍ່ຮູ້ ເອົາຜັກສະຫຼັດມາກັບຕຳທຸກຄົນນີ້, ເຮັດພັນໆແນວນີ້ລະກິນກໍ. ຄັນມື້ໃດຂາດຜັກສະຫຼັດລະຮູ້ສຶກວ່າມັນບໍ່ແຊບນະທຸກຄົນ, ພວກແລແບບລຶ້ງແຮງ. ແລຫັ້ນນະລຸຍຕຳເສສວນກິນແທ້ກິນວ່າທຸກຄົນ. ແລະແລເວົ້າແທ້ເດີທຸກຄົນ, ມື້ນີ້ແລວ່າຊິບໍ່ເຮັດສະປາລະ, ແຕ່ວ່າແລໄປນອນຫຼິ້ນໂທລະສັບ ລະວ່າຄັນຍຸບໆຢູ່ທຸກຄົນ, ຂໍອະນຸຍາດ. ແບບມັນເປັນຕົວຂາວຫັ້ນນະ, ລະເຮົາກິນປາແດກກິນກະປິໃສ່ລະ ໂອ້ໂທ້ ແລະກໍເລີຍຕ້ອງຟ້າວມາເຮັດສະປາເລີຍທຸກຄົນ, ເພາະວ່າສະປາເຮັດແລ້ວລະມີແຮງສຸດໆເລີຍໃດ໋, ແບບອັນຄັນຍຸບຍິບນະຈະເຊົາເລີຍ. ເຮົາເຮັດເທື່ອທຳອິດນະ ຫຼືວ່າເທື່ອທີສອງນະ ມັນຈະດີທັອກເອົາຕົວຂາວອອກມາ. ເອັຟຊີນະ ຜູ້ໃດເອົາໄປໃຊ້ນະ ກໍບອກວ່າມັນຄັກແຮງ ມັນຄັກແຮງ ສະບາຍແຮງ, ຂອບໃຈແລທີ່ແນະນຳແນວດີໆໃຫ້ໃຊ້. ແລະເຫັນເອັຟຊີໃຊ້ລະມັກນະ ແລະກໍດີໃຈແລ້ວ, ເພາະວ່ານີ້ເປັນເຈົ້າແລກ ແລະເຈົ້າດຽວໃນລາວ, ເປັນສະໝຸນໄພແທ້ ປອດໄພ 100%. ແມ່ນໃຜບໍ່ເຄີຍໃຊ້ຕ້ອງເອົາໄປລອງທຸກຄົນ, ແລະບອກເລີຍວ່າມັນປັງແຮງ. ຄັນວ່າບໍ່ຮູ້ບ່ອນຊື້ນະ ກໍພິມສົນໃຈໄວ້ນີ້ ແລະຊິບອກຕົວແທນມາຕອບ. ເອົາໄປຕົ້ມ 2-3 ນາທີໜຶ່ງ ລະມານັ່ງຫົ່ມ ຈຶ່ງແຮງທຸກຄົນ, ມີແຮງ ມີແຮງ, ກິ່ນຫອມຟຸ້ງບານ. ເຮັດແລ້ວບອກລາອາການຕົກຂາວ ອາການຄັນຍຸບຍິບໄດ້ເລີຍ. ນ້ອງສາວນະ ຟິດກະຊັບສຸດໆ.